ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 18 ມີນາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄຂຂຶ້ນເປັນທາງການ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄຂຂຶ້ນເປັນທາງການ ວັນທີ 17 ມີນາ 2025 ຢູ່ຫໍສະພາແຫ່ງຊາດ ໂດຍເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ, ມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ, ພ້ອມດ້ວຍທ່ານນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊສົມພອນ ພົມວິຫານ ກ່າວບົດສຸນທອນພົດໄຂກອງປະຊຸມບາງຕອນວ່າ, ປີ 2025 ເປັນປີມ້ວນທ້າຍຂອງສະພາແຫ່ງຊາດຊຸດທີ 9 ຊຶ່ງສະພາແຫ່ງຊາດຈະເອົາໃຈໃສ່ເພີ່ມທະວີການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ ດ້ວຍຄວາມຮັບຜິດຊອບສູງ ແລະ ໃຫ້ປາກົດຜົນເປັນຈິງຢ່າງຈົບງາມ. ເຖິງວ່າໃນທ່າມກາງສະພາບແວດລ້ອມຂອງພາກພື້ນ ແລະ ສາກົນ ພວມມີການຜັນແປໄປຢ່າງສັບສົນວ່ອງໄວ, ສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ຊຶ່ງສົ່ງຜົນກະທົບໂດຍກົງຕໍ່ບັນດາປະເທດໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ, ບວກກັບຄວາມຫຍຸ້ງຍາກດ້ານເສດຖະກິດການເງິນທີ່ແກ່ຍາວມາຫຼາຍປີ, ຊຶ່ງສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ໃນເງື່ອນໄຂດັ່ງກ່າວ, ດ້ວຍຄວາມພະຍາຍາມເອົາໃຈໃສ່ນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກ, ການເຮັດວຽກຮ່ວມກັນຢ່າງໃກ້ຊິດໃນການແກ້ໄຂບັນຫາທີ່ເຄັ່ງຮ້ອນຕ່າງໆ ລະຫວ່າງສະພາແຫ່ງຊາດກັບລັດຖະບານ ແລະ ດ້ວຍຄວາມສູ້ຊົນບຸກບືນຂອງທົ່ວລະບົບການເມືອງ, ໂດຍສະເພາະສະພາປະຊາຊົນຂັ້ນແຂວງ ແລະ ອົງການປົກຄອງທຸກຂັ້ນ, ຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ການສູ້ຊົນຂອງທຸກພາກທຸລະກິດ ເຮັດໃຫ້ບັນດາມາດຕະການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດຢ່າງຈິງຈັງກວ່າເກົ່າ ແລະ ໄດ້ຮັບຜົນສຳເລັດຫຼາຍດ້ານ, ເຮັດໃຫ້ເສດຖະກິດຂອງປະເທດສືບຕໍ່ມີການຂະຫຍາຍຕົວໃນທາງບວກ. ບັນດາຄາດໝາຍເສດຖະກິດສັງຄົມສາມາດບັນລຸໄດ້ຕາມແຜນເປັນສ່ວນໃຫຍ່ ແລະ ຄາດໝາຍຈຳນວນໜຶ່ງສາມາດປະຕິບັດໄດ້ລື່ນແຜນ, ເຊິ່ງເປັນການປະກອບສ່ວນທີ່ສຳຄັນໃຫ້ປະເທດຊາດສືບຕໍ່ມີສະຖຽນລະພາບດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ມີທ່າອ່ຽງຂະຫຍາຍຕົວຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກສູງດີຂຶ້ນເປັນກ້າວໆ. ບົດບາດຂອງປະເທດເຮົາໄດ້ຮັບການຍົກສູງພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ການດຳເນີນກອງປະຊຸມຄັ້ງນີ້ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດ ເຊັ່ນ ພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025, ພິຈາລະນາ ແລະ ຮັບຮອງເອົາການປັບປຸງກົດໝາຍສອງສະບັບ ຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກົດໝາຍວ່າດ້ວຍພະນັກງານລັດຖະກອນ, ຄົ້ນຄວ້ານະໂຍບາຍໃຫ້ຜູ້ລົງທຶນໃນນິຄົມອຸດສາຫະກຳຈຳນວນໜຶ່ງ, ພິຈາລະນາຄຳສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກຂອງລັດຖະບານ. ພ້ອມນີ້ຍັງຈະພິຈາລະນາຮັບຮອງຫຼາຍບັນຫາສຳຄັນ, ຈຳເປັນ ແລະ ຮີບດ່ວນຂອງປະເທດຊາດ, ເພື່ອເຮັດໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດດັ່ງກ່າວມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຕາມແຜນການທີ່ວາງໄວ້. ໃນນາມປະທານກອງປະຊຸມ, ຂໍຮຽກຮ້ອງໃຫ້ທຸກພາກສ່ວນກ່ຽວຂ້ອງ ຈົ່ງມີຄວາມສາມັກຄີເປັນປຶກແຜ່ນ, ປະສານສົມທົບ, ໃຫ້ການຮ່ວມມືສະໜັບສະໜູນ ແລະ ສະໜອງຂໍ້ມູນຕໍ່ບັນດາເນື້ອໃນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມຄັ້ງນີ້ ແລະ ຮຽກຮ້ອງໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງນຳໃຊ້ສິດປະຊາທິປະໄຕ ເສີມຂະຫຍາຍຫົວຄິດປະດິດສ້າງ ແລະ ເຊີດຊູຄວາມຮັບຜິດຊອບຕໍ່ການເມືອງຂອງຕົນ, ສຸມສະຕິປັນຍາ ໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄຳເຫັນຕໍ່ທຸກບັນຫາຢ່າງຖີ່ຖ້ວນ, ສ້າງສັນ, ຮັດກຸມພາວະວິໄສ, ມີເຫດມີຜົນ, ແທ້ຕົວຈິງ, ບົນພື້ນຖານແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ ຕາມລັດຖະທຳມະນູນ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງດ້ານເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ, ພ້ອມທັງຊອກຫາວິທີການ, ມາດຕະການທີ່ສອດຄ່ອງ ເພື່ອແກ້ໄຂບັນດາບັນຫາຮີບດ່ວນ ແລະ ເຄັ່ງຮ້ອນຂອງສັງຄົມໃນປັດຈຸບັນ, ພ້ອມທັງສ້າງຄວາມເປັນເອກະພາບສູງຕໍ່ເນື້ອໃນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ເພື່ອສາມາດຮັບຮອງ ແລະ ນຳໄປຈັດຕັ້ງປະຕິບັດຢ່າງມີຜົນສັກສິດ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຈະດຳເນີນແຕ່ວັນທີ 17 ຫາ 20 ມີນາ 2025 ຈຶ່ງສຳເລັດ. ສະມາຊິກສະພາແຫ່ງຊາດພິຈາລະນາການສະເໜີປັບປຸງລັດຖະທຳມະນູນປີ 2025. ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ວັນທີ 17 ມີນາ 2025 ຢູ່ຫໍສະພາແຫ່ງຊາດ, ໂດຍເປັນປະທານຂອງທ່ານ ໄຊສົມພົນ ພົມວິຫານ ປະທານສະມາຊິກສະພາແຫ່ງຊາດ, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະມາຊິກສະພາແຫ່ງຊາດ, ຮອງປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ສະເໜີການປັບປຸງລັດຖະທຳມະນູນປີ 2025 ຕໍ່ສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ເພື່ອພິຈາລະນາຮັບຮອງເອົາການປັບປຸງລັດຖະທຳມະນູນດັ່ງກ່າວຢ່າງຖືກຕ້ອງ ແລະ ຄົບຖ້ວນ. ທ່ານ ຈະເລີນ ເຢຍເປົາເຮີ ກ່າວວ່າ ການປັບປຸງລັດຖະທຳມະນູນຄັ້ງນີ້ ເປັນການປັບປຸງຄັ້ງທີ 3 ໂດຍສຸມໃສ່ປະຕິບັດຕາມຈິດໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ວັນທີ 28 ຕຸລາ ຫາວັນທີ 6 ພະຈິກ 2024 ແນໃສ່ປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິຜົນສູງ, ສ້າງບາດລ້ຽວໃໝ່ໃຫ້ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ສ້າງພື້ນຖານດ້ານກົດໝາຍ ກໍຄືນິຕິກຳທີ່ຈະວາງອອກໃນຕໍ່ໜ້າ, ທັງເປັນການຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່, ປັບປຸງບາງໝວດ, ບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງການຄຸ້ມຄອງບໍລິຫານລັດໃນໄລຍະໃໝ່, ໂດຍສະເພາະໃນໄລຍະທີ 12 ຂອງພັກ, ບໍ່ແມ່ນປັບປຸງທັງໝົດ. ເນື້ອໃນຂອງລັດຖະທຳມະນູນ ມີເນື້ອໃນສອດຄ່ອງກັບບັນດາເນື້ອໃນຂອງໂຄງການການເມືອງຂອງພັກ ສະບັບທີ 3 ແລະ ຮ່າງລາຍງານການເມືອງທີ່ຈະສະເໜີຕໍ່ກອງປະຊຸມໃຫຍ່ສະໄໝທີ 12 ຂອງພັກ, ມະຕິ 05/ຄບສພ, ມະຕິ 04/ກມສພ ແລະ ຄຳສັ່ງ 173/ຄລສພ, ເຊິ່ງຮ່າງລັດຖະທຳມະນູນສະບັບປັບປຸງປີ 2025 ປະກອບມີ 14 ໝວດ, 122 ມາດຕາ, ໃນນີ້ມີມາດຕາໃໝ່ 5 ມາດຕາ, ມາດຕາປັບປຸງ 59 ມາດຕາ, ຍົກເລີກ 3 ມາດຕາ ແລະ ບໍ່ໄດ້ປັບປຸງ 58 ມາດຕາ. ພາຍຫຼັງລັດຖະທຳມະນູນສະບັບປັບປຸງປີ 2025 ຖືກຮັບຮອງ ແລະ ປະກາດໃຊ້ເປັນທາງການ, ຈະເປັນບ່ອນອີງໃນການເຄື່ອນໄຫວ ປະຕິບັດສິດ ແລະ ໜ້າທີ່ຂອງລະບົບອຳນາດແຫ່ງລັດ, ກໍຄືລະບົບການເມືອງ ປະຊາທິປະໄຕ ປະຊາຊົນຂອງປະເທດເຮົາໃຫ້ມີປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນໃຫ້ສອດຄ່ອງຕາມມະຕິ 05/ຄບສພ ແລະ ແທດເໝາະກັບສະພາບການຂະຫຍາຍຕົວດ້ານເສດຖະກິດສັງຄົມໃນໄລຍະໃໝ່, ເປັນພື້ນຖານທີ່ສຳຄັນ ແລະ ຈຳເປັນໃຫ້ການສືບຕໍ່ສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ເປັນລະບົບຄົບຊຸດ ແລະ ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ແນໃສ່ສ້າງລັດປະຊາທິປະໄຕປະຊາຊົນໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ, ສູ່ບາດກ້າວອັນໃໝ່, ເປັນບ່ອນອີງທີ່ສຳຄັນໃນການໂຄສະນາເຜີຍແຜ່, ສຶກສາອົບຮົມ ເພື່ອສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວທີສາກົນ ແລະ ພາກພື້ນ. ພາຍຫຼັງສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະມາຊິກສະພາແຫ່ງຊາດຊຸດທີ 9, ປະທານກອງປະຊຸມກໍສະເໜີບັນດາທ່ານສະມາຊິກສະພາແຫ່ງຊາດ ປະກອບຄຳເຫັນຕໍ່ເນື້ອໃນຮ່າງລັດຖະທຳມະນູນດັ່ງກ່າວ ເພື່ອໃຫ້ເປັນເອກະພາບ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ໃຫ້ສຳເລັດຢ່າງສະບັບສົມບູນ. ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ກະຊວງການຕ່າງປະເທດ ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຈັດຂຶ້ນວັນທີ 17 ມີນາ 2025 ທີ່ຜ່ານມາ ຢູ່ກະຊວງດັ່ງກ່າວ, ໂດຍການເປັນປະທານ ແລະ ບັນຍາຍເອກະສານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳ, ຄະນະໜ່ວຍພັກ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ທອງສະຫວັນ ພົມວິຫານ ກໍໄດ້ຍົກໃຫ້ເຫັນປະຫວັດການກຳເນີດ, ທາດແທ້, ອຸດົມການ, ການເຕີບໃຫຍ່ຂະຫຍາຍຕົວ, ມູນເຊື້ອອັນດີງາມຂອງໄຊຊະນະປະຫວັດສາດ ຂອງພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ຜົນງານອັນໃຫຍ່ຫຼວງໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ, ໂດຍສະເພາະພັກປະຊາຊົນປະຕິວັດລາວ ໄດ້ນຳພາການຕໍ່ສູ້ບໍ່ຍອມຈຳນົນ, ພິລະອາດຫານ ທີ່ນຳໄປສູ່ໄຊຊະນະຂອງການປະຕິວັດຊາດປະຊາທິປະໄຕ, ສືບຕໍ່ນຳພາການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄປຕາມເສັ້ນທາງສັງຄົມນິຍົມ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ. ພັກປະຊາຊົນປະຕິວັດລາວ ເວລາໃດກໍຍຶດໝັ້ນລັດທິມາກເລນິນເປັນພື້ນຖານ, ແນວຄິດປະທານໄກສອນ ພົມວິຫານ ແລະ ຍຶດຖືຫຼັກໝັ້ນຂອງຊົນຊັ້ນກຳມະກອນຢ່າງສະເໝີຕົ້ນສະເໝີປາຍ, ສົມທົບແໜ້ນລະຫວ່າງລັດທິຮັກຊາດອັນແທ້ຈິງ ກັບລັດທິສາກົນອັນຜ່ອງໃສ, ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຖືເອົາຄວາມສາມັກຄີພາຍໃນເປັນຫຼັກ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນພາຍໃນຊາດ, ເຊີດຊູຄວາມເປັນແບບຢ່າງນຳໜ້າ, ຮັກສາໄດ້ຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ຄວາມເຊື່ອໝັ້ນຈາກປະຊາຊົນລາວບັນດາເຜົ່າຕະຫຼອດມາ. ພັກປະຊາຊົນປະຕິວັດລາວ ສົມແລ້ວທີ່ເປັນກອງເສນາທິການທາງການເມືອງທີ່ສ່ອງແສງ, ເປັນກອງນຳໜ້າທີ່ແໜ້ນແກ່ນ, ເປັນຕົວແທນທີ່ຈົງຮັກພັກດີຕໍ່ສິດຜົນປະໂຫຍດຂອງຊົນຊັ້ນກຳມະກອນ ຊາວພວກແຮງງານທີ່ຮັກຊາດ, ເປັນແກນນຳໃນລະບົບການເມືອງແຫ່ງລະບອບປະຊາທິປະໄຕປະຊາຊົນອັນເຂັ້ມແຂງ ແລະ ສ້າງໃຫ້ປະເທດມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບສຸກ, ເສດຖະກິດ, ວັດທະນະທຳ, ສັງຄົມໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາແກ້ໄຂເປັນກ້າວໆ. ໂອກາດນີ້ ສະຫາຍ ທອງສະຫວັນ ພົມວິຫານ ກໍໄດ້ຮຽກຮ້ອງໃຫ້ຄະນະພັກ, ຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຍຶດໝັ້ນໃນແນວຄິດທິດສະດີມາກເລນິນ ແລະ ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງ ບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ຍຶດໝັ້ນໃນຊົນຊັ້ນກຳມະກອນ ແລະ ຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ສ້າງຄວາມເປັນແບບຢ່າງດ້ານແນວຄິດ ແລະ ພຶດຕິກຳ, ຈຳກັດແກ້ໄຂປາກົດການຫຍໍ້ທໍ້ດ້ານຕ່າງໆ, ເປັນເຈົ້າຕົນເອງ ແລະ ເສີມຂະຫຍາຍກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບສາກົນ ແລະ ບັນດາປະເທດເພື່ອນມິດຍຸດທະສາດ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມເສັ້ນທາງສັງຄົມນິຍົມ, ເສີມຂະຫຍາຍມູນເຊື້ອອັນດີງາມຂອງພັກ, ເປັນຕົ້ນ ບົດຮຽນການນຳພາຂອງພັກ, ພ້ອມກັນຖອດຖອນບົດຮຽນຈາກຂໍ້ຂາດຕົກບົກຜ່ອງໃນໄລຍະຜ່ານມາ ເພື່ອປັບປຸງປ່ຽນແປງການນຳພາຂອງພັກໃນໄລຍະໃໝ່ໃຫ້ສອດຄ່ອງ, ພ້ອມກັນສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ເພື່ອຮັກສາບົດບາດກຳອຳນາດຂອງພັກ ແລະ ນຳພາວຽກງານການຕ່າງປະເທດ ໄປສູ່ຈຸດໝາຍທີ່ວາງໄວ້. ນຳສະເໜີ MV ບົດເພງສັນລະເສີນພັກ ທີ່ຈະສະແດງຕ້ອນຮັບ 3 ວັນປະຫວັດສາດ. ພິທີນຳສະເໜີ MV ບົດເພງສັນລະເສີນພັກ ພັດທະນາແຕ່ບໍ່ລືມຄວາມເປັນລາວ ຈັດຂຶ້ນວັນທີ 15 ມີນາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ບໍ່ແສງຄຳ ວົງດາລາ ອະດີດລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທີ່ປຶກສາກິດຕິມະສັກໂຄງການຄະນະດົນຕີບັນເລງປະສານສຽງ ເດີເປຍນິວວຽງຈັນ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຜູ້ຕາງໜ້າຂະແໜງການກ່ຽວຂ້ອງຂັ້ນກະຊວງ, ອະດີດການນຳ, ທູຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ເຈົ້າເມືອງ, ຫົວໜ້າພະແນກ, ນັກສະແດງ, ນັກສິນລະປິນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ມຸກດາວັນ ຂັດທິຍະ ປະທານໂຄງການ ແລະ ຜູ້ບໍລິຫານຄະນະດົນຕີບັນເລງປະສານສຽງ ເດີເປຍນິວວຽງຈັນ ກ່າວວ່າ, ຄະນະດົນຕີບັນເລງປະສານສຽງ ເດີເປຍນິວວຽງຈັນ ສ້າງຕັ້ງຂຶ້ນປີ 2020 ໃນກຸ່ມຄົນທີ່ມີຈິດໃຈມັກຮັກສຽງດົນຕີ, ຈຶ່ງໄດ້ພ້ອມກັນຍົກສູງພັດທະນາເຄື່ອງດົນຕີລາວ, ນຳສະເໜີໃນຮູບແບບສາກົນ ມາປະສົມປະສານ ເຮັດໃຫ້ຄົນຕ່າງປະເທດໄດ້ສຳຜັດກັບຄວາມສວຍງາມອັນເປັນເອກະລັກຂອງດົນຕີລາວ ແລະ ເຮັດໃຫ້ຄົນໄດ້ເຂົ້າດົນຕີແບບປະຍຸກໃໝ່. ນອກນີ້ຍັງເປັນການສົ່ງເສີມການທ່ອງທ່ຽວລາວ, ສ້າງຜົນງານການຖ່າຍທຳວິດີໂອເພງ ທີ່ຈະເລືອກເອົາສະຖານທີ່ທ່ອງທ່ຽວທາງປະຫວັດສາດທີ່ສຳຄັນໃນປະເທດລາວ ເພື່ອປະກອບສ່ວນຊຸກຍູ້ການທ່ອງທ່ຽວລາວ. ດ້ານການນຸ່ງຖື ເຖິງຈະນຸ່ງແບບສາກົນ, ປະຍຸກທັນສະໄໝ, ແຕ່ກໍຍົກສູງຄວາມສຳຄັນອະນຸລັກຜ້າໄໝລາວ, ພ້ອມທັງສົ່ງເສີມນັກສິລະປະລາວທຸກຂະແໜງ. ນອກນີ້ ຜົນງານເພງຍັງສອດແຊກແນວຄວາມຄິດສະເໝີພາບບົດບາດຍິງຊາຍ ໂດຍຜ່ານການນຳສະເໜີສະແດງຂອງແມ່ຍິງລາວ ຖືວ່າຫາເບິ່ງໄດ້ຍາກໃນຍຸກສະໄໝນີ້. ພາຍຫຼັງໄດ້ນຳເອົາບົດເພງບຸນຄຸນພັກ ແລະ ເພງແດນແຫ່ງອິດສະຫຼະ ມາປະພັນດົນຕີໃໝ່ ແລະ ເຜີຍແຜ່ປີ 2021 ໄດ້ຮັບສຽງຕອບຮັບຄວາມຊົມເຊີຍຢ່າງລົ້ນເຫຼືອຈາກສັງຄົມ, ທັງພາກລັດ ແລະ ເອກະຊົນ, ລວມເຖິງອົງການຈັດຕັ້ງສາກົນ. ປີ 2022 ຫາ 2024 ໂຄງການໄດ້ສະແດງສິລະປະຄອນເສີດຮ່ວມກັບສະຖານທູດຝຣັ່ງປະຈຳລາວຕົ້ນປີ 2024 ໄດ້ສຳເລັດການຈັດສິລະປະຄອນເສີດຂອງຕົນເອງຄັ້ງທຳອິດ, ເຊິ່ງໄດ້ຮັບການຕອບຮັບ ແລະ ມີຜູ້ເຂົ້າຊົມຫຼາຍກວ່າ 500 ຄົນ. ຈາກນັ້ນ, ໂຄງການໄດ້ສົ່ງນັກສະແດງ, ນັກຮ້ອງ, ນັກເປຍໂນ ໄປສະແດງຢູ່ພາຍໃນ ແລະ ຕ່າງປະເທດ, ກອງປະຊຸມສຸດຍອດອາຊຽນ ແລະ ອື່ນໆ. ສ່ວນການນຳສະເໜີບົດເພງສັນລະເສີນພັກ ທີ່ເປັນບົດເພງຂອງທ່ານ ສີຊະນະ ສີສານ ເປັນຜູ້ປະພັນບົດເພງທີ່ຍິ່ງໃຫຍ່ຂອງບັນພະບຸລຸດລາວ, ນຳມາປະດິດດົນຕີໃໝ່ຄັ້ງນີ້ ຈະເຮັດໃຫ້ບົດເພງອະມະຕະໄດ້ຫວນຄືນ ມີຊີວິດຊີວາ ເພື່ອໃຫ້ໄວໜຸ່ມລາວລຸ້ນຕໍ່ໄປໄດ້ຮັບຟັງ ແລະ ໄດ້ຮຽນຮູ້ບົດເພງທີ່ເປັນມູນເຊື້ອປະຕິວັດລາວ. ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ກ່າວວ່າ, ການນຳສະເໜີ MV ບົດເພງສັນລະເສີນພັກ ຂອງວົງດົນຕີບັນເລງປະສານສຽງ ເດີເປຍນິວວຽງຈັນ ຄັ້ງນີ້ ມີຈຸດປະສົງເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດ, ວັນຍຶດອຳນາດ 23 ສິງຫາ ແລະ ກອງປະຊຸມໃຫຍ່ຂອງພັກ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ ເພື່ອສົ່ງເສີມວັດທະນະທຳ ແລະ ສິລະປະດົນຕີ ໃຫ້ໄດ້ຮັບການປົກປັກຮັກສາ, ພັດທະນາ ແລະ ສືບທອດຈາກຮຸ່ນຄົນສູ່ຮຸ່ນຄົນ ໃນເວທີການສະແດງທີ່ມີຄຸນຄ່າ ແລະ ເອກອ້າງພາກພູມໃຈ ເພື່ອສົ່ງເສີມກໍ່ສ້າງພັດທະນາຊັບພະຍາກອນມະນຸດ, ສິລະປິນທີ່ມີຄວາມຮູ້ຄວາມສາມາດໃຫ້ຍືນຍົງ, ທັງຍົກສູງຄຸນຄ່າສິລະປະ ໂດຍສະເພາະການສະແດງດົນຕີປະສານສຽງ ຜ່ານບັນດາບົດເພງມູນເຊື້ອປະຕິວັດອັນມີຊີວິດຊີວາ ໃຫ້ສັງຄົມໄດ້ຮັບຮູ້. ບົດເພງທີ່ນຳສະເໜີຄັ້ງນີ້ເປັນໜຶ່ງໃນເກົ້າບົດເພງທີ່ຈະນຳມາສະແດງໃນກິດຈະກຳຄຳນັບຮັບຕ້ອນ 3 ວັນປະຫວັດສາດ, ເຊິ່ງກິດຈະກຳສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ວັນຍຶດອຳນາດ 23 ສິງຫາ ຢູ່ນະຄອນຫຼວງວຽງຈັນ ແບ່ງເປັນສອງໄລຍະຄື ພິທີຄັ້ງນີ້ແນະນຳບົດເພງສັນລະເສີນພັກອອກສູ່ສັງຄົມຜ່ານສື່ຕ່າງໆ ທີ່ສ່ອງແສງໃຫ້ເຫັນຜົນງານພາຍໃຕ້ຮົ່ມທຸງໄຊຂອງພັກ ໃນພາລະກິດປົກປັກຮັກສາ, ພັດທະນາປະເທດຊາດ ແລະ ພັດທະນານະຄອນຫຼວງວຽງຈັນ ທີ່ເປັນໝາກຫົວໃຈຂອງທົ່ວປວງຊົນລາວທັງຊາດ ແລະ ໃນໄລຍະສອງ ເປັນກິດຈະກຳຄຳນັບຮັບຕ້ອນ ສະເຫຼີມສະຫຼອງ 3 ວັນປະຫວັດສາດ ຕິດພັນກັບວັນຍຶດອຳນາດທົ່ວປະເທດ, ເຊິ່ງແບ່ງເປັນສອງກິດຈະກຳຍ່ອຍຄື ກິດຈະກຳວາງສະແດງຮູບພາບປະຫວັດສາດ 23 ສິງຫາ ຄົບຮອບ 50 ປີ ຢູ່ສວນປະຕູໄຊ, ເຊິ່ງຈະຈັດຂຶ້ນກາງເດືອນສິງຫາ 2025 ແລະ ກິດຈະກຳສະແດງດົນຕີປະສານສຽງ ຂອງດົນຕີບັນເລງປະສານສຽງ ເດີເປຍນິວ ວຽງຈັນ. ບົດເພງມູນເຊື້ອປະຕິບັດໃນຫົວຂໍ້ສັນລະເສີນພັກ, ເຊິ່ງບົດເພງທີ່ຈະມາສະແດງມີເກົ້າບົດເພງຄື ຈຳປາເມືອງລາວ, ບຸນຄຸນພັກ, ແດນແຫ່ງອິດສະຫຼະ, ສຽງແຄນລາວ, ຄິດຮອດຊຳເໜືອ, ບ້ານແມ່ເຮົາ, ສົ່ງພອນປີໃໝ່, ເຢັນສະບາຍຊາວນາ ແລະ ບົດເພງສັນລະເສີນພັກ, ເຊິ່ງປະກອບດ້ວຍນັກດົນຕີທີ່ມີຊື່ສຽງ. ສ່ວນສະຖານທີ່ຈະສະແດງຢູ່ຫໍວັດທະນະທຳແຫ່ງຊາດ, ຄາດຄະເນຈະຈັດຂຶ້ນວັນທີ 22 ສິງຫາ 2025. ໂດຍລວມແລ້ວ, ບົດເພງສັນລະເສີນພັກຈະເປັນບົດເພງໜຶ່ງທີ່ຈະສ້າງຄວາມປະທັບໃຈ ແລະ ຄວາມເບີກບານມ່ວນຊື່ນ, ສີແດງແຫ່ງທຸງປະຕິວັດ ໃຫ້ກັບຜູ້ທີ່ເຂົ້າຊົມດ້ວຍບັນຍາກາດມ່ວນຊື່ນ. ມາຮູ້ຈັກສິນຕະໝົກ ພູມປັນຍາຂອງຄົນລາວ ເພື່ອອະນຸຮັກການຕ່ຳຫູບ. ທ່ານນາງ ແສງມະນີ ວົງສີປະສົມ ຜູ້ຈັດການສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ໄດ້ໃຫ້ຮູ້ວ່າ ເນື່ອງໃນໂອກາດການຈັດງານສະແດງຫັດຖະກຳພາຍໃຕ້ຫົວຂໍ້ ສະເໜ່ສິນຕະໝົກ ການຮັກສາເຕັກນິກການຕ່ຳລາຍຕະໝົກ ລະຫວ່າງວັນທີ 14 ຫາ 15 ມີນາທີ່ຜ່ານມານີ້ວ່າ, ສິນລາຍຕະໝົກເປັນສິ່ງບູຮານຂອງລາວທີ່ມີຕົ້ນກຳເນີດ ຫຼື ພູມປັນຍາມາຈາກຊາວແຂວງຫົວພັນ. ເປັນສິນຊະນິດໜຶ່ງທີ່ມີຄວາມຍາກໃນການຕ່ຳ, ໂດຍຈະມີການຕ່ຳແບບສອງເຄືອໄປນຳກັນຄື ເຄືອຢືນ ແລະ ເຄືອຕະໝົກ ທີ່ລວມມີຫຼາຍຂັ້ນຕອນ ກ່ອນຈະໄດ້ສິນອອກມາແມ່ນໃຊ້ເວລາດົນ. ດັ່ງນັ້ນຈຶ່ງເຮັດໃຫ້ສິນລາຍຕະໝົກມີລາຄາທີ່ດີໃນການຈຳໜ່າຍ ແລະ ປັດຈຸບັນທາງສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນໄດ້ຮັບທຶນຈາກ ສະວິດຟັນ ເພື່ອນຳມາຈັດຝຶກອົບຮົມໃຫ້ຄົນລາວ, ໂດຍສະເພາະແມ່ຍິງລາວ ໄດ້ພັດທະນາສີມືແຮງງານ ກໍຄືເຕັກນິກການຕ່ຳສິນລາຍຕະໝົກ. ປັດຈຸບັນຈັດຝຶກອົບຮົມສ້າງທັກສະອາຊີບ ແລະ ຈັດການແຂ່ງຂັນການຕ່ຳລາຍຕະໝົກໃຫ້ກັບປະຊາຊົນໄປແລ້ວສອງຄັ້ງ, ກ່ອນຈະນຳມາສູ່ງານມາສະແດງຄັ້ງທຳອິດໃນໄລຍະຜ່ານມານີ້. ທ່ານນາງ ແສງມະນີ ວົງສີປະສົມ ຜູ້ຈັດການສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ໄດ້ກ່າວບາງຕອນວ່າ. ສິນຕະໝົກຫັ້ນແມ່ນສິນບູຮານທີ່ກຳເນີດແມ່ນມາຈາກຊຳເໜືອເນາະ, ແລ້ວກະສິນຕະໝົກຈະເປັນການຕ່ຳທີ່ຍາກ ເພາະວ່າມັນຈະມີສອງເຄືອໄປນຳກັນ, ມີເຄືອຢືນ ແລ້ວກະເຄືອຕະໝົກ ທີ່ຢູ່ນຳການຕ່ຳແມ່ນຈະມີທັງມັດໝີ່, ຈົກດອກ ແລ້ວກະຍົກມຸກ ແລ້ວກະເຮັດຕ່າງໆເນາະ, ຫຼາຍອັນເຕັກນິກນຳກັນໃນຜືນດຽວ. ຈັ່ງຊັ້ນຕະໝົກຈຶ່ງວ່າເປັນສິນທີ່ວ່າໃຊ້ເວລາຫຼາຍ, ໃຊ້ເວລາກະກຽມກ່ອນຕ່ຳກໍຈະເປັນປະມານ 2 ອາທິດ ຫຼື 3 ອາທິດ ຈັ່ງຄ່ອຍສາມາດຕ່ຳຜືນໜຶ່ງໄດ້, ແລະ ຜືນໜຶ່ງກໍໃຊ້ເວລາດົນເນາະ, ຈະເປັນເດືອນຈັ່ງຄ່ອຍໄດ້ຜືນໜຶ່ງ. ຕະໝົກຫັ້ນເຮົາຈະເວົ້າໄດ້ວ່າມີຮອດ 3 ເຖິງ 8 ເນາະ, ມີຕະໝົກ 3 4 5 6 7 8 ເປັນຈັ່ງຊີ້ໄປ, ແຕ່ລວດລາຍຈະຕ່າງກັນ. ເຮົາຈະໄດ້ແຍກໃຫ້ໄດ້ເລີຍວ່າຕະໝົກໃດເປັນຕະໝົກ 3 ຕະໝົກຈັ່ງຊີ້. ເຮົາໄດ້ຝຶກອົບຮົມເນາະ ຕະໝົກ ພວກສຳມະນາກອນທີ່ມາ ກະເວົ້າໄດ້ຄືກັນວ່າ ເຂົາເຈົ້າເວົ້າວ່າ ໂອ້ ດີໃຈໄດ້ມາຮຽນຕ່ຳຕະໝົກ. ຕະກີ້ເຂົາເຈົ້າເຄີຍຕ່ຳແຕ່ແບບຜ້າພັນຄໍບໍ ແມ່ນຫຍັງບໍ ໂດຍທີ່ວ່າລາຄາບໍ່ສູງ, ມາຮຽນຕ່ຳຕະໝົກ ແລ້ວກັບບ້ານເມືອຕ່ຳລະໄດ້ລາຄາແພງຂຶ້ນເນາະ. ປັດຈຸບັນ ສິ້ນລາຍຕາມົກແມ່ນຍັງຄົງຈັດງານວາງສະແດງ ແລະ ມີການຕ່ຳຢູ່ທີ່ສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຖ້າຫາກທ່ານໃດຢາກຈະເດີນທາງໄປຊົມ ຫຼື ສຶກສາຮຽນຮູ້ກ່ຽວກັບເຕັກນິກການຕ່ຳສິ້ນລາຍຕາມົກໃນຂັ້ນຕອນຕ່າງໆ ຫຼື ຢາກຈະໄດ້ມານຸ່ງ ແມ່ນສາມາດໄປເບິ່ງຢູ່ສະຖານທີ່ດັ່ງກ່າວໄດ້. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ບັງກະລາເທດກຽມແຈກວິຕາມິນເອພັດໃຫ້ເດັກນ້ອຍ 22 ລ້ານກວ່າຄົນ. ລັດຖະບານບັງກະລາເທດກຽມດຳເນີນງານໂຄງການແຈກວິຕາມິນເອພັດແບບແຄບຊູນໃຫ້ເດັກນ້ອຍປະມານ 22.6 ລ້ານຄົນ ທີ່ມີອາຍຸ 6 ເດືອນ ຫາ 5 ປີໃນທົ່ວປະເທດ ຜ່ານສູນດຳເນີນງານໂຄງການແບບຖາວອນ ແລະ ຊົ່ວຄາວ 120,000 ແຫ່ງ, ເຊິ່ງຈະມີອາສາສະໝັກ ແລະ ພະນັກງານສາທາລະນະສຸກປະຈຳຫຼາຍໝື່ນຄົນ. ຕັ້ງແຕ່ວັນທີ 15 ມີນາເປັນຕົ້ນໄປ, ກະຊວງສາທາລະນະສຸກ ແລະ ສະຫວັດດີການຄອບຄົວຂອງບັງກະລາເທດ ລາຍງານວ່າ ພໍ່ແມ່ຜູ້ປົກຄອງທຸກຄົນຄວນພາລູກຫຼານໃນກຸ່ມອາຍຸດັ່ງກ່າວມາຮັບວິຕາມິນເອພັດ ຢູ່ສູນວັກຊີນຂອງໂຄງການເສີມສ້າງພູມຕ້ານທານພະຍາດ, ຄລີນິກຊຸມຊົນ ຫຼື ສູນແບ່ງແຍກສຸຂະພາບອື່ນໆທີ່ໃກ້ທີ່ສຸດ. ໂດຍວິຕາມິນເອພັດຈະຊ່ວຍປ້ອງກັນຕາບອດ ຫຼື ຫຼຸດອັດຕາການເສຍຊີວິດຂອງເດັກນ້ອຍອາຍຸຕ່ຳກວ່າ 5 ປີ ປະມານໜຶ່ງສ່ວນສີ່. ແຈ້ງເຕືອນອາກາດເຢັນ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ລົມພັດແຮງ ປະຈຳວັນທີ 18 ມີນາ 2025. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນໄດ້ມີກຳລັງແຮງເພີ່ມຂຶ້ນ, ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດເຢັນລົງໃນແຕ່ລະພາກ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ໝາກເຫັບຕົກຢູ່ບາງທ້ອງຖິ່ນ ໃນໄລຍະວັນທີ 18 ຫາ 19 ມີນາ 2025 ນີ້. ພະຍາກອນອາກາດແຕ່ 7 ໂມງຂອງວັນທີ 18 ຫາ 7 ໂມງຂອງວັນທີ 19 ມີນາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 8 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 13 ຫາ 35 ອົງສາ. ນະຄອນຫຼວງວຽງຈັນ ມີເຝື້ອປົກຫຸ້ມເປັນສ່ວນໃຫຍ່ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 21 ຫາ 32 ອົງສາ. ພາກກາງ ມີເຝື້ອປົກຫຸ້ມເປັນສ່ວນຫຼາຍ, ພ້ອມມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 18 ຫາ 33 ອົງສາ. ແຂວງໄຊສົມບູນ ອາກາດເຢັນ, ພ້ອມມີເຝື້ອປົກຫຸ້ມເປັນສ່ວນຫຼາຍ ແລະ ຈະມີຝົນຕົກໃນລະດັບຄ່ອຍບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 16 ຫາ 30 ອົງສາ. ພາກໃຕ້ ເຝື້ອປົກຫຸ້ມເປັນສ່ວນຫຼາຍ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 22 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.